ເນາະ. ໂດຍ ສະບາຍດີເດີເນາະ. ອັນນີ້ພໍ່ເຈົ້າແທ້ໆນີ້ບໍ່? ພີ່ນ້ອງເອີຍເນາະ ບໍ່ໄດ້ເຄີຍເຫັນໜ້າເຫັນຕາພໍ່ຈັກເທື່ອ ພີ່ນ້ອງເອີຍເນາະ. ເຫັນກັນແລ້ວບາດນີ້ເນາະ. ໂດຍ. ພີ່ນ້ອງເອີຍເນາະ. ໂອ້ ຈັກປີແລ້ວພໍ່ນີ້? ໂອ້ຍ 60 ປາຍແລ້ວ. ໂອ້ 60 ກວ່າປີແລ້ວເນາະ. ຮະ ຍັງບໍ່ທັນເຫັນ ບໍ່ເຫັນຈັກເທື່ອ ແຕ່ອັນດົນແດ່ເນາະ. ອັນນີ້ພໍ່ແທ້ໆເລີຍບໍ່ນີ້? ພໍ່ແທ້ແລ້ວ. ພໍ່ຄິງໆເລີຍເນາະ. ໂດຍ. ໂອ້ຍ ພີ່ນ້ອງເນາະ. ດຽວນີ້ໄດ້ດີໃຈບໍ່ ມາເຫັນລູກ? ໂອ້ ດີໃຈແລ້ວເຫັນລູກ. ພີ່ນ້ອງ. ອ່ະເນາະ ຕັດພາບມາບັນຍາກາດຕອນທ່ຽງໆ ບາດນີ້ພີ່ນ້ອງເອີຍ ແດດຮ້ອນໆເນາະ. ປ້າ ຊ່ວງເຊົ້າມືດຄຶ້ມຄືຝົນຊິຕົກນີ້ພີ່ນ້ອງເອີຍ ແຕ່ວ່າມື້ນີ້ມາແດດຈ້າແດດແຮງເນາະ. ໂອ້ຍ ຝົນຊິຕົກຊ້ຳບໍ່ຈັກແດ່ມື້ແລງນີ້ພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນອີກລອບໜຶ່ງເນາະ. ຕອນນີ້ທາງຕາໂລເພິ່ນໄດ້ເມືອຮັບເອົາທາງພໍ່ເຖົ້າແລ້ວບໍ່ ພໍ່ຕາພີ່ນ້ອງເອີຍເນາະ. ໄດ້ມາຄົບໜ້າຄົບຕາກັນຈັກເທື່ອໜຶ່ງເນາະ. ເອົ້າ ສະບາຍດີນ້ອງ. ມາແລ້ວບໍ່? ເພິ່ນມາແລ້ວ. ໂອ້ ເບິ່ງໆ ເອົາ ເບິ່ງໃຫ້ພີ່ນ້ອງເອີຍເນາະ. ໃສ ໂອ້ ເດັກນ້ອຍຫຼາຍເນາະ ເຮືອນເຈົ້າເນາະ. ໂດຍ. ໂອ້ ເດັກນ້ອຍແກ່ນເດີ ເຮືອນຫຼັງນີ້ພີ່ນ້ອງເອີຍເນາະ. ໃສໆ ພາມາທຳຄວາມຮູ້ຈັກກັບອັນພໍ່ນ້ອງບົວບານເພິ່ນແດ່ເນາະ. ໂດຍ ໂດຍ. ໂອ້ ພໍ່ ສະບາຍດີພໍ່. ສະບາຍດີ. ຊິ ມານັ່ງ ມານັ່ງຮຽງພໍ່ພີ້ ມານັ່ງຮຽງກັນ. ນັ່ງຫັ້ນແລ້ວພໍ່ເຈົ້າ ນັ່ງຫັ້ນແລ້ວ. ມານັ່ງພີ້ ນັ່ງຂ້າງທາງພີ້ເນາະ. ພີ່ນ້ອງເອີຍເນາະ. ນັ່ງທາງກາງພໍ່ເຈົ້າ. ໂອ້ ພີ່ນ້ອງເອີຍເນາະ. ໂດຍ ສະບາຍດີເດີເນາະ. ອັນນີ້ພໍ່ເຈົ້າແທ້ໆນີ້ບໍ່? ພີ່ນ້ອງເອີຍເນາະ. ບໍ່ໄດ້ເຄີຍເຫັນໜ້າເຫັນຕາພໍ່ຈັກເທື່ອ ພີ່ນ້ອງເອີຍເນາະ. ເຫັນກັນແລ້ວບາດນີ້ເນາະ. ໂດຍ ໂດຍ. ໂອ້ຍ ເປັນຈັ່ງໃດພໍ່ ສະບາຍດີຢູ່ບໍ່? ສະບາຍດີ. ຢູ່ແຕ່ບ້ານປາໄລ່ພຸ້ນແຫຼະເນາະ. ໂດຍ ຢູ່ບ້ານປາໄລ່ພຸ້ນແຫຼະ. ໂອ້ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຂໍຮູ້ຊື່ຮູ້ສຽງທາງຕູ້ພໍ່ເພິ່ນກ່ອນເນາະ. ອັນພໍ່ຊື່ຫຍັງເຈົ້ານະ? ດານ. ແນວໃດກ່ອນເນາະ? ດານ ດານ. ພໍ່ດານ. ດານໂລດ. ດານ. ໂດຍ. ພໍ່ດານເນາະ ຊື່ດານເນາະ. ແມ່ນ ບໍ່ແມ່ນພໍ່ນີ້ ຊື່ໂລດ. ຊື່ທ້າວດານເນາະ. ໂດຍ. ພີ່ນ້ອງເອີຍເນາະ. ໂອ້ ຈັກປີແລ້ວພໍ່ນີ້? ໂອ້ຍ 60 ປາຍແລ້ວ. ໂອ້ 60 ກວ່າປີແລ້ວເນາະ. ໂດຍ ໂດຍ. ຢູ່ພຸ້ນຢູ່ກັບໃຜ? ຢູ່ເຮືອນ ຢູ່ບ້ານພຸ້ນ ຢູ່ກັບໃຜ? ຢູ່ນຳລູກ. ເມຍເດ້ ມີຢູ່ບໍ່ເມຍ? ບໍ່ມີ. ຕັ້ງແຕ່ແມ່ນ້ອງບານເພິ່ນເສຍນີ້ ເຈົ້າເອົາຢູ່ບໍ່ ເມຍໃໝ່ຢູ່ບໍ່? ບໍ່. ບໍ່ໄດ້ເອົາໃຜເລີຍ. ບໍ່. ຈັກປີແລ້ວບໍ່ໄດ້ເຫັນລູກສາວນີ້? ໄດ້ແລ້ວລະຫວ່າງ 5 ປີ 6 ປີຫັ້ນແຫຼະ. ໂທ້ ເອົ້າ ບໍ່ໄດ້ມາຢ້ຽມມາຢາມກັນຈັກເທື່ອບໍ່? ຢ້ຽມຢາມ ຢ້ຽມຢາມຢູ່ ແຕ່ເຮົາເຖົ້າ ໄປຍາກມາຍາກເນາະ. ເຈົ້າ. ເອົາ ພີ່ນ້ອງເອີຍເນາະ ກະ ໂອ້ຍ ມາຮອດຈອດເຖິງເນາະ. ຕາໂລໄປຮັບບໍ່? ໂດຍ. ໂທ້ ເນາະ ອັນ ເຫັນເຮືອນແລ້ວເປັນຈັ່ງໃດພໍ່? ເຮືອນລູກສາວ ງາມຢູ່ບໍ່? ງາມແລ້ວ ລູກເຮັດໃຫ້ກໍງາມແລ້ວ. ໂອ້ ເນາະ ແຕ່ກີ້ມາເຫັນເຮືອນຫຼັງໃດແຕ່ກີ້ ເຮືອນເພິ່ນ? ຫຼັງນີ້ແຫຼະ. ຫຼັງນ້ອຍໆນີ້. ຕັ້ງແຕ່ອັນ ລາວເຫັນຕັ້ງແຕ່ເຮືອນຫຼັງອັນຫຼັງເກົ່າເຈົ້າແຕ່ກີ້ພຸ້ນບໍ່? ໂດຍ. ໂອ້ ພີ່ນ້ອງ ຕອນນັ້ນພໍ່ມາເຮັດຫຍັງພໍ່ຕອນນະ? ໄປຢາມ ມາຢ້ຽມຊື່ໆ. ນຶກວ່າມາງານແຕ່ງງານຫຍັງນະ ບໍ່ແມ່ນເນາະ? ບໍ່ແມ່ນ. ມາຢ້ຽມລູກ. ຢ້ຽມລູກ. ໂອ້ ມາເທື່ອນີ້ໂດດຈົນຕື່ນພຸ້ນແຫຼະເນາະ ນີ້ເນາະ. ໂດຍ. ອໍ ເຫັນຄັ້ງແລກເລີຍ ຄິດວ່ານີ້ໄດ້ພໍ່ເຮືອນ ຄິດວ່າ ເຈັບແອວ. ຮະ? ເຈັບແອວ ໄປບໍ່ໄດ້. ໂອ້ ຍັງແຂງແຮງຢູ່ພີ່ນ້ອງເອີຍ ທັງຕູ້ພໍ່ເພິ່ນກໍໄດ້ເນາະ ຍັງ ໂດຍ ຍັງໄວລຸ້ນຢູ່ ໄວລຸ້ນຢູ່ເນາະ. ຄິດວ່າທະຫານມາຍາມເມື່ອກີ້ນີ້ ຄິດວ່າກອງດອນມາ ໂອ້ ກອງດອນມາເຮືອນຕະໂລະແລ້ວມື້ນີ້ວ່າເນາະ. ໂດຍ. ລູກສາວຄົນທີເທົ່າໃດອັນນີ້? ລູກຄົນກົກບໍ່ ຄົນກາງ? ຄົນກົກແຫຼະ. ລູກຄົນກົກເລີຍ. ກົກກາງ ຜູ້ອ້າຍຫັ້ນ ຜູ້ເຮົາຢູ່ນຳຫັ້ນ. ລູກກົກເນາະ. ນັ້ນ. ນີ້ກາງ ເປັນກັບອ້າຍຫັ້ນແຫຼະ. ຈັກຄົນລູກເຈົ້າ? ຫ້າຄົນ. ເອົາລູກເອົາເມຍເປັນຄອບຄົວເບິດແຫຼະເນາະ. ແຕ່ວ່າຜູ້ນີ້ຜູ້ທີສອງເນາະ. ເຈົ້າ. ຕອນນີ້ທາງພໍ່ເພິ່ນນີ້ຢູ່ກັບລູກຊາຍເນາະ. ໂດຍ. ລູກໃພ້ລ້ຽງຢູ່ເນາະ. ຈັກຄົນຢູ່ໃນເຮືອນພໍ່ ຈັກຄົນ? ຍັງຫົກຄົນ. ອໍ ຢູ່ກັນຫົກຄົນບໍ່? ໂຕ ພີ່ນ້ອງເອີຍເນາະ. ດົນໆເທື່ອໄດ້ອອກມານອກພີ້ເນາະ ບໍ່ຄ່ອຍໄດ້ມາໄດ້ເນາະ. ໂດຍ. ເຮືອນຢູ່ໝ່ອງໃດພີ່ນ້ອງເອີຍ? ທາງບ່າວຈັນກໍເຄີຍໄປຢູ່ບ້ານນີ້. ເຮືອນເຈົ້າຢູ່ໝ່ອງໃດກໍ? ໝ່ອງຊ່າງຕີຜ້າບໍ່? ໃກ້ບໍ່? ບໍ່ ໃກ້ຢູ່ນ້ຳຫັ້ນ. ຢູ່ ຢູ່ຫ້ວຍຫັ້ນ. ໂອ້ ຢູ່ຮິມຫ້ວຍບໍ່? ເພາະວ່າບ່າວຈັນ ຕອນບ່າວຈັນໄປນັ້ນ ເຫັນຊ່າງຕີຜ້ານັ້ນ ບໍ່ແມ່ນເນາະ? ບໍ່ແມ່ນ. ຊ່າງເພິ່ນຕີຜ້າ. ຍັງໃກ້ຫັ້ນ ຢູ່ລຸ່ມໆຫັ້ນ. ຢູ່ໃກ້ໆຫັ້ນແຫຼະເນາະ. ໃກ້. ເປັນໝູ່ບ້ານທີ່ ປາໂທ້ ຟືນໄຟກໍບໍ່ມີເລີຍພີ່ນ້ອງເອີຍ. ປາສະຈາກໂລກພາຍນອກເລີຍທາງນັ້ນເນາະ. ສັນຍານກໍບໍ່ມີ ຟືນໄຟກໍບໍ່ມີພີ່ນ້ອງເອີຍ. ບໍ່ມີ. ເນາະ ນ້ອງບົວບານ ອັນ ບໍ່ໄດ້ເຫັນພໍ່ຈັກປີເລີຍເຈົ້າ. ດົນແລ້ວບໍ່? ຮະ? ຍັງບໍ່ທັນເຫັນ ບໍ່ເຫັນຈັກເທື່ອ ແຕ່ອັນດົນແລ້ວເນາະ. ອັນນີ້ພໍ່ແທ້ໆເລີຍບໍ່ນີ້? ພໍ່ແທ້ແລ້ວ. ພໍ່ຄິງໆເລີຍເນາະ. ໂດຍ. ໂອ້ຍ ພີ່ນ້ອງເນາະ. ດຽວນີ້ໄດ້ດີໃຈບໍ່ ມາເຫັນລູກ? ໂອ້ ດີໃຈແລ້ວເຫັນລູກ. ພີ່ນ້ອງເນາະ. ພໍ່ກໍຄິດຢູ່ ລູກໄປບໍ່ໄດ້. ຄິດຮອດລູກຢູ່. ຄິດຮອດຢູ່ ລູກໄປບໍ່ໄດ້ ຄົນເຖົ້າ. ຢູ່ແຕ່ນຳເຮືອນຫັ້ນແຫຼະເນາະ. ເຮັດຫຍັງຢູ່ບ້ານພໍ່? ເຮັດຫຍັງຢູ່ເຈົ້າ? ບໍ່ໄດ້ເຮັດຫຍັງ ມີແຕ່ຢູ່ຊື່ ເຮັດຫຍັງກໍບໍ່ໄດ້. ເຈາະເຢິງແລ້ວເອີຍ ເຈາະເຢິງ. ເຖົ້າແລ້ວເນາະ. ເຖົ້າແລ້ວ. ຊິໄປໄຮ່ໄປສວນກໍບໍ່ໄດ້ແລ້ວ. ບໍ່ໄດ້. ເອົາຊະພີ່ນ້ອງ. ກົງລຽວເອັດເອີຍລົດ. ທາງຕະໂລະໄປຮັບເອົາເພິ່ນມາແຕ່ດົນເຕີບແລ້ວບໍ່ນ້ອງ? ຫາກໍມາ. ຫາກໍມາກີ້ນີ້. ມາກີ້ນີ້ແຫຼະ. ບ່າວຈັນມາຮອດປຸບ ເພິ່ນມາຮອດກໍບ່າວຈັນເຂົ້າມາເລີຍເນາະ. ໂດຍ. ໂອ້ ພີ່ນ້ອງເອີຍ. ເອົາ ມື້ນີ້ກໍຖືວ່າເປັນມື້ດີມື້ງາມແຫຼະເນາະ. ທາງພໍ່ລູກເພິ່ນໄດ້ພົບໄດ້ພໍ້ກັນເນາະ. ໂດຍ. ນ້ອງບົວບານເນາະ. ອັນລູກປ່ຽນຊື່ໃຫ້ເພິ່ນໃໝ່ໄດ້ນີ້. ແນວໃດປ່ຽນ? ຊື່ນ້ອງບົວບານ. ພໍ່ຊື່ໃຫ້ເພິ່ນຕະກີ້ຊື່ແນວໃດ? ຊື່ ກະບານ ກະບານ ກະບານ. ເຈົ້າ. ເປັນຫຍັງຄືຊື່ກະບານໃຫ້ລາວ? ເປັນຫຍັງຄືຊື່ກະບານ? ຄືຈັກແລ້ວ ຂ້ອຍຈົດຊື່ແຕ່ກ່ອນ. ໄດ້ອອກມາແລ້ວກໍຊື່ກະບານເລີຍ. ອອກມາກໍຊື່ກະບານເລີຍ. ລາວມີນ້ອງຈັກຄົນ? ນ້ອງກໍຫ້າຄົນ. ໂອ້ ມີນ້ອງຫ້າ ອ້າຍໜຶ່ງ. ໂອ້ ຫົກເຈັດຜູ້ບໍ່ ອ້າຍນ້ອງເຈົ້ານະ? ບໍ່ຮອດ. ຈັກຄົນເອີຍນ້ອງເຈົ້າ? ມີແຕ່ຫ້າຄົນ. ຫົກກັບມັນ. ໂອ້ ຫົກກັບຜູ້ນີ້. ລູກສາວມີຈັກຄົນ ລູກສາວ? ລູກສາວຍັງໜຶ່ງ. ຢູ່ພຸ້ນຍັງຜູ້ໜຶ່ງ? ຢູ່ເຮືອນນັ້ນ. ໂອ້ ເອົາລູກເອົາຜົວແລ້ວບໍ່? ເອົາຜົວສອງກັບຜູ້ເອື້ອຍນີ້. ສະຫຼຸບແລ້ວລູກນີ້ເອົາລູກເອົາຜົວໄປແລ້ວເນາະ. ແຕ່ລະຄົນ. ອັນນີ້ທາງຕະໂລະເພິ່ນໄປແຕ່ງເອົານີ້ຈັກແສນ ຈັກລ້ານ? ຄ່າດອງນ້ອງບານເພິ່ນນີ້ຈັກລ້ານ? 2 ລ້ານ. 2 ລ້ານ. ກັບມີຫຍັງແດ່? ມີໝູ ມີງົວ ມີບໍ່? ມີ. ໂອ້ ເງິນ 2 ລ້ານບໍ່? ນ້ອງຕະໂລະໄປແຕ່ງເອົາລາວນີ້. ໂດຍ. ເງິນຄ່າດອງນີ້ 2 ລ້ານ. ກັບໝູຈັກໂຕ? ໝູສອງໂຕ. ແລ້ວມີຫຍັງອີກແດ່? ແບ້ ກັບແບ້. ພີ່ນ້ອງເອີຍເນາະ ກະຕາມເຮົາບໍ່ມີເນາະ. ໂດຍ. ຄັນສົມມຸດວ່າດຽວນີ້ເດ້ ຢູ່ບ້ານເຈົ້ານີ້ ແຕ່ງເອົາເມຍນີ້ເທົ່າໃດ? ຈັກແລ້ວ ອັນນັ້ນກໍຜູ້ໄດ້ຜູ້ບໍ່ໄດ້ຫັ້ນແຫຼະ. ຜູ້ເພິ່ນມີກໍແພງເນາະ. ຜູ້ມີກໍຫຼາຍ ຜູ້ບໍ່ມີກໍແຕ່ງຫຍັງ. ໄດ້ຍິນນ້ອງບົວບານເພິ່ນບອກວ່າ ຕັ້ງແຕ່ເອົາຜົວລາວ ບໍ່ໄດ້ເມືອຢ້ຽມພໍ່ເລີຍ ແມ່ນບໍ່? ຢ້ຽມຢູ່. ເມືອຢູ່ບໍ່? ລາວເມືອຢ້ຽມເຈົ້າຢູ່ບໍ່ ຕັ້ງແຕ່ລາວເອົາຜົວນີ້? ໂດຍ ຢ້ຽມແລ້ວ ໄດ້ແລ້ວສອງເທື່ອສາມເທື່ອ. ນີ້ພີ່ນ້ອງເອີຍເນາະ ກໍບໍ່ມີລົດໄປ. ມັນໄກກັນເນາະ. ໂດຍ ທາງກໍຍາກຊ້ຳ. ທາງກໍຍາກ. ບ້ານປາໄລພຸ້ນ ພີ່ນ້ອງເອີຍ ມັນມົງຄ້ອຍອັນນັ້ນເນາະ. ໂດຍ ມັນສະບາຍແລ້ວບໍ່ດຽວນີ້? ໄຄແດ່ແລ້ວບໍ່? ຍັງ ດຽວນີ້ສະບາຍໆແດ່. ມີໝ່ອງນັ້ນແຫຼະຍາກກວ່າໝູ່ເນາະ. ໝ່ອງພະລານສູງໆ ໃສ່ປູນແລ້ວ. ໂອ້ ເພິ່ນໃສ່ປູນແລ້ວ. ໂດຍ ເຂົາໃສ່ປູນແລ້ວ. ໂອ້ ຄັກແລ້ວສະບາຍນີ້ເນາະ ຊິໄດ້ມາທ່ຽວມາຢາມລູກເລື້ອຍໆເດີ. ໂດຍ ໂດຍ. ຊື່ພໍ່ດານເນາະ ຊື່ລາວເນາະ. ຊື່ດານ ຊື່ທ້າວດານ. ຊື່ຕາດານວ່າຊັ້ນຊະ. ດານ ດານໂລດ. ດານ ດານຢ່າງດຽວນີ້ບໍ່ ບໍ່ມີນາມສະກຸນບໍ່? ບໍ່ມີ. ດານຫຍັງ? ດານ ດານ ມີດານຊື່ໆນີ້ເນາະ. ດານຊື່. 60 ກວ່າປີແລ້ວ. 60 ກວ່າປີແລ້ວ. ເມຍແຕ່ກີ້ຢູ່ບ້ານໃດເມຍເຈົ້າ? ມີແຕ່ຈຸດທີກ່ອນກໍເອົາບ້ານດຽວ. ຈຸດທີສອງກໍເອົາບ້ານສະປານ. ໄປທາງໃດ? ແມ່ນີ້ກໍເອົາບ້ານສະປານ. ໂອ້ ແມ່ລາວນີ້ຢູ່ບ້ານສະປານ. ແຕ່ເມຍທຳອິດນັ້ນຢູ່ບ້ານດຽວກັນ. ບ້ານດຽວກັນ. ໄປເຊຍກໍເອົາແມ່ຕົວນີ້. ເອົາເລີຍ ເອັດຕາເລີຍ ເອັດຕາເລີຍ. ອັນວ່າເມຍຄົນແລກເສຍ ແລ້ວກໍມາເອົາແມ່ນ້ອງບານເພິ່ນນີ້ເນາະ. ໂດຍ. ແມ່ນ້ອງບານນີ້ກໍເສຍອີກບາດນີ້. ເສຍອີກ. ໂອ້ ເທົ່າກັບພໍ່ນີ້ໄດ້ສອງເມຍແລ້ວເນາະ. ສອງເມຍ. ພໍແລ້ວບາດນີ້ເນາະ ເຖົ້າແລ້ວ. ນີ້ກໍເຂົາບໍ່ໄດ້ວ່າ ເຂົາມັກຂະຍາ. ມາເລະນີ້ ອັນໃບບອນໂອນ. ໄປເສຍ ເອົາຫຼັງເຂົາໃສ່ອູ່ ຫຼັງກໍຈົນລາຍ. ຕ້ອງເອົາແນວຮອງແມ່ເດີ ເອົາລູກນອນເອົາແນວຮອງເດີ. ມັນລະ ມັນລະ. ໂອ້ຍ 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 ໂອ້ຍ. ນີ້ຕັ້ງແຕ່ຫຼານຜູ້ນີ້ຄອດນີ້ ເຫັນເພິ່ນຈັກເທື່ອແຫຼະ? ບໍ່ ບໍ່ໄດ້ເຫັນ. ໂອ້ ເຫັນມີແຕ່ສອງຄົນນັ້ນເຫັນ. ເຫັນແຕ່ສອງຄົນນີ້. ຜູ້ນີ້ຍັງບໍ່ເຄີຍເຫັນເນາະ. ບໍ່. ໂອ້ ໂຊກສອງຊັ້ນເດ້ ສູ່ພໍ່ມາມື້ນີ້ເນາະ ເຫັນທັງເຮືອນໃໝ່ລູກສາວ ແລ້ວກໍເຫັນທັງລູກໃໝ່ອີກ. ໂດຍ. ເນາະ. ໂດຍ ມີແຕ່ຫຼານຜູ້ຍິງ. ສ່ຳຊິກິນງົວແລ້ວຈັກໜ້ອຍນີ້ເນາະ. ພີ່ນ້ອງເອີຍເນາະ ນ້ອງອັນບົວບານ ເປັນຈັ່ງໃດ ພໍ່ມາຢ້ຽມມື້ນີ້ ດີໃຈຢູ່ບໍ່? ໄດ້ຫຍັງໃຫ້ພໍ່ແດ່? ຮະ ມີຫຍັງຕ້ອນພໍ່? ບໍ່ມີຫຍັງໃຫ້ລາວເລີຍເນາະ. ໂອ້ ມີຢູ່ບໍ່ເງິນໃຫ້ລາວ ບັດລາວເມືອມີບໍ່? ບໍ່ມີຫຍັງກະຢ່າເນາະພໍ່ເນາະ ກະແນມວ່າລູກເຕົ້າຢູ່ກຸ້ມຕົວເອງເນາະ. ແມ່ນ ໃຫ້ຢູ່ດີມີແຮງກະແລ້ວ. ໃຫ້ລູກໃຫ້ເຂີຍຢູ່ດີມີແຮງກະແລ້ວ. ຮັບຕ້ອນກະລູກກະບໍ່ມີ. ບໍ່ແມ່ນວ່າລູກບໍ່ໃຫ້ ແຕ່ລູກກະຍັງທຸກຍັງຍາກ. ພໍ່ຮັບຕ້ອນລູກກະບໍ່ມີ ພໍ່ກະຍັງທຸກຍັງຍາກ. ກະເອົາ ນີ້ໄດ້ຊະພີ່ນ້ອງເອີຍເນາະ ມື້ແລງນີ້ກະຫາມຸ້ງຫຼັບມຸ້ງນອນໃຫ້ພໍ່ກ່ອນເດີເນາະ. ມື້ອື່ນພໍ່ນີ້ແຫຼະເປັນຜູ້ຫຼັກຜູ້ໃຫຍ່ໃຫ້ນ້ອງເພິ່ນ. ໂດຍ ໂດຍ ໂດຍ. ເຮັດພາເຂົ້າພານ້ຳ ຜູກຕໍ່ແຂນໃຫ້ລູກຊາຍລູກເຂີຍມື້ອື່ນເດີເນາະ. ໂດຍ ແຂກຄົນກະຕາມສົມຄວນນັ້ນແຫຼະ ອັງຕະໂລະເນາະ ຫາຄູ່ຫາຄົນກະຫາ ຫ້ວຍ ຄຳຊິຫາເບິດບ້ານນີ້ກໍບໍ່ມີແນວກິນໃຫ້ເພິ່ນເດ້ເນາະ. ຫາພໍສົມມາພາຄວນນີ້ແຫຼະ ພີ່ນ້ອງເອີຍເນາະ. ສົມເຮົາບໍ່ມີຫັ້ນແຫຼະເນາະ. ກະແມ່ເພິ່ນບອກມາແລ້ວ ພີ່ນ້ອງເອີຍເນາະ ເປັນປານິນ 10 ກິໂລ ແລ້ວກະໝູເນາະ. ກະບ່າວຈັນນີ້ແຫຼະບອກແມ່ເພິ່ນ ພີ່ນ້ອງເອີຍ ວ່າເອົາ 10 ກິໂລກໍໄດ້ແຫຼະວ່າຊັ້ນ ມາລາບມາກ້ອຍສູ່ເພິ່ນກິນເນາະ. ໂດຍ. ປາກະຊີ້ນມັນກະກ້ອຍເອົາ ແລ້ວກະອັນນ່າ ພວກຫົວມັນກະດູກມັນກະແກງເດີເນາະ ມັນຈັ່ງພໍຄົນມື້ອື່ນຍໍ. ບ່າວຈັນຊື້ມາຄົບເບິດຢູ່. ດຽວອັນຄລິບໜ້າບ່າວຈັນຊິມາເບິ່ງກັນວ່າມີຫຍັງແດ່ເນາະ ຢູ່ໃນລົດ. ມື້ນີ້ມາຕ້ອນພໍ່ກ່ອນ ມື້ນີ້ພີ່ນ້ອງເອີຍເນາະ. ສູບຢາປຸກຢາເມົາ ບໍ່ພໍ່ ເບິ່ງຢູ່ຫັ້ນ ເບິ່ງຢາປຸກຢາເມົາເພິ່ນ. ອໍ ພີ່ນ້ອງເອີຍເນາະ. ອັນເພິ່ນຢາຊອຍເອງນີ້ບໍ່? ຄົນເຖົ້າຢາຊອຍ. ຄົນເຖົ້າຄົນແກ່ມີແຕ່ສູບຢານີ້ຢານັ້ນ ໂອ້ຍ ບໍ່ຢາກ ບໍ່ຢາກສູບ. ເອົາ ຜູ້ໜຸ່ມນ້ອຍນະ ເນາະ ພີ່ນ້ອງເນາະ. ມາມື້ກ່ອນໝ່ອງຊິນັ່ງຊົນຟ້າຊົນຝົນກໍບໍ່ມີເນາະພໍ່ເນາະ. ບໍ່ມີ. ເຮືອນນ້ອງເພິ່ນແຕ່ກ່ອນກະຫຼັງນ້ອຍໆຢູ່ນີ້ພີ່ນ້ອງ. ອ້າວ ຢູ່ນີ້ເຮົາໄປແລ້ວ ປາງໃຫ້ກັນເດີ. ໄປແລ້ວ. ມາບັດນີ້ ປ້າ ຈົນບໍ່ຢາກຈື່ເພິ່ນແລ້ວເນາະນີ້. ໂອ້ ບໍ່ຈື່ແລ້ວ ພໍ່ກໍລືມ. ວ່າຕົກໃຈເພິ່ນໄດ້ກີ້ນີ້ເນາະ. ໂອ້ ໂດຍ ວ່າຊັ້ນ ໂອ້ ຄືງາມແທ້ວ່າໄດ໋ເນາະ. ໂດຍ. ມີແຕ່ຫາໝ່ອງຫຼັບໝ່ອງນອນໃຫ້ເພິ່ນສະມື້ແລງເນາະ ນ້ອງເດີ. ໃຫ້ພໍ່ນອນຢູ່ຂ້າງນອກຂ້າງຫຍັງກ່ອນກໍໄດ້ ນອນໂລດເຮືອນໃໝ່ນີ້ແຫຼະພີ່ນ້ອງເອີຍເນາະ. ໂອ້ຍ. ໂອ້ ຍິນດີດີໃຈນຳເພິ່ນວ່າຊັ້ນຊະພີ່ນ້ອງເອີຍເນາະ. ໂອ້ ເລາະເບິ່ງເດີພໍ່ເດີເນາະ ເຮືອນຊານເພິ່ນພີ່ນ້ອງເອີຍເນາະ. ເລາະເບິ່ງ ຍັງບໍ່ທັນແລ້ວຄັກເນາະ ຍັງຊິເຮັດອ່າງນົງອ່າງນ້ຳໃຫ້ອີກພີ່ນ້ອງເອີຍເນາະ. ກັບຫຼາຍຢ່າງຢູ່ເນາະ. ທາງນ້ອງກະເຮັດຫຍັງແດ່ແລ້ວ ໄວ້ມື້ນີ້ ຕຳເຂົ້າຂົ້ວໄດ້ແລ້ວບໍ່? ເຮັດແລ້ວ ເຂົ້າຂົ້ວ ບ້ານຊຸມເຈົ້າເອີ້ນຄືກັນບໍ່? ເຂົ້າຂົ້ວ ເຂົ້າໃໝ່ ມະຣຽງ ພາສາເຮົາ. ຮະ? ພາສາຂ້ອຍມະຣຽງ. ມະຣຽງ ແລ້ວແລ້ວ. ໂອ້ ຫຼາຍເຕີບບໍ່? ກະພໍຢູ່ດອກເນາະ. ໝາກພິກ ໂອ້ ໝາກພິກລືມ ດຽວ ຮະ? ມີແນວໃດ? ມາເຂົ້າ. ເອົາມາເຂົ້າແລ້ວ. ໂດຍ. ໂອ້ ເພິ່ນມາເຂົ້າ ໃສ ເພິ່ນມາເຂົ້າໄວ້ແລ້ວ. ອັນ ມາກະ ກະວ່າພໍຄົນແຫຼະນ້ອງເດີ. ໂດຍ. ກະວ່າພໍຄູ່ພໍຄົນນັ້ນແຫຼະມື້ອື່ນເນາະ. ຖ້ວຍ ອັນ ບ່າວຈັນເອົາຖ້ວຍໂຟມນັ້ນມາຢູ່ ເວລາຈົກເຂົ້າໃສ່ກໍຈົກໃສ່ຖ້ວຍໂຟມເອົາ ມັນຈັ່ງງ່າຍເນາະ. ພີ່ນ້ອງເອີຍ ອັນທາງນ້ອງ ອັນກະໂລເພິ່ນໄປຫາໝໍ ອັນນັ້ນບໍ່ ເພິ່ນເອີ້ນໝໍຫຍັງກໍ ເພິ່ນສູດນະ ເພິ່ນ ອັນນ່າ ຜູ້ເຖົ້າຜູ້ແກ່ເພິ່ນນີ້ນະ. ນ້ອງຕະໂລເວົ້າວ່າປະມານ 300,000 ບໍ່ ຄ່າຄາຍເພິ່ນ. ໂດຍ. ເນາະ ອັນວ່າໃສ່ຄາຍ ອັນຜູ້ທີ່ມາອັນນັ້ນນະ ເອົາມານັ່ງນຳກັນພີ້. ນີ້ພີ່ນ້ອງເອີຍເນາະ ຫຼານສາວຜູ້ນ້ອຍເນາະ ທາງຕູ້ພໍ່ເພິ່ນກໍ ໂອ້ຍ ເນາະ ກໍບໍ່ຢາກຄ້າຍໆກັນຢູ່ເນາະ ສອງພໍ່ລູກເພິ່ນຄ້າຍກັນຢູ່. ອັນດື່ມໃຜກໍດື່ມໄດ້ເດີ ກະແນມຢ່າລືມຊ່າງພຸ້ນເນາະ. ໂດຍ. ສາມຊ່າງເພິ່ນບອກເພິ່ນໄດ້ເດີ. ເພິ່ນມາຮ່ວມນຳ ມາຜູກມັດຕໍ່ແຂນກັນ ເພາະວ່າຢູ່ທາງພີ້ນີ້ ຜູ້ໃດເຮັດເຮືອນໃຫ້ນີ້ຕ້ອງໄປຮອດເພິ່ນເນາະ. ໂດຍ. ເພິ່ນຖືກັນແບບຊັ້ນໄດ໋ ມັນຈັ່ງຢູ່ເຢັນເປັນສຸກວ່າຊັ້ນຊະເນາະ. ໃຫ້ເພິ່ນມາອຸ່ນນຳກັນມື້ອື່ນ. ໂດຍ. ເນາະ ເຮືອນງາມໄດ້ກໍຍ້ອນຊ່າງນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຍ້ອນຊ່າງ ຍ້ອນແມ່ໃຈດີເພິ່ນ ພີ່ນ້ອງເອີຍເນາະ. ເອົາ ຫາເຂົ້າຫານ້ຳໃຫ້ເພິ່ນກິນແລ້ວບໍ່ ຕູ້ພໍ່? ກິນແລ້ວ ຫາແລ້ວ. ກິນແລ້ວບໍ່? ໂດຍ. ພີ່ນ້ອງເອີຍເນາະ. ລູກເຂີຍຈັກຄົນລະ? ສອງ. ໄດ້ສອງຄົນ. ຢູ່ທາງໃດລູກເຂີຍອີກຜູ້ໜຶ່ງ? ພຸ້ນຢູ່ບ້ານຕະແຫຼກ. ຫຶ ໄປທາງໃດບ້ານຕະແຫຼກ? ໄປບ້ານພລອກນັ້ນແຫຼະ ເຂົ້າບ້ານພລອກ. ໂອ້ ມີແຕ່ຢູ່ທາງໄກເບິດເລີຍເນາະ. ໂອ້ ຢູ່ທາງໄກ. ລູກໃພ້ເດ້ຊັ້ນ ລູກໃພ້ບ້ານໃດ ລູກໃພ້ ລູກໃພ້ເອົາເມືອເຮືອນນະ? ແຕ່ບ້ານປໍ ບ້ານປໍ ປໍນ້ຳ. ໂອ້ ໄດ້ລູກຈັກຄົນ? ປໍນ້ຳວ່າປໍໂຄກ. ໄດ້ລູກຈັກຄົນແຫຼະ ອັນຜູ້ຢູ່ນຳເຈົ້ານະ? ສອງ. ໄດ້ສອງຄົນ. ມີແຕ່ຜູ້ຊາຍ. ໂອ້ ເປັນຈັ່ງໃດເນາະ ເຮັດໄຮ່ເຮັດຫຍັງຢູ່ບໍ່ເຈົ້າກະ? ບໍ່. ອັນລູກເຈົ້າຫັ້ນນະ ເຮັດຢູ່ບໍ່? ລູກເຮັດໄຮ່. ໄດ້ປີໜຶ່ງຈັກສອບ? ໂອ້ຍ ໄມ່ໄດ້. ເອີຍ ເນາະ. ເກີດ ພໍ່ເກີດຢູ່ ເຮັດໄຮ່ກໍເຂົ້າໄປໃນງານ. ໄປຕອນນັ້ນກໍຊິແມ່ນບໍ່ໄດ້ພົບພໍ້ເພິ່ນ ບ່າວຈັນກໍສຳຫຼວດບ້ານຮອບເບິດຢູ່ມື້ນັ້ນເນາະ. ເຫັນຢູ່ບໍ່ພວກລູກໄປຕອນນະ ຂີ່ລົດຈັກໄປນະ? ເຫັນຢູ່. ເຫັນຢູ່ຕິ? ໂດຍ. ຂີ່ລົດຮ່ວນນຳໝູ່ບ້ານຢູ່ພີ່ນ້ອງເອີຍເນາະ ແຕ່ວ່າເບິ່ງບໍ່ໄດ້ຄົບມື້ນະເນາະ. ໂດຍ. ໄປເຮືອນນັ້ນວ່າພໍ່ນ້ອງ ພໍ່ນ້ອງຮັງຊື່ເພິ່ນ. ຈັກຢູ່ບໍ່? ຈັກເພິ່ນຢູ່ບໍ່? ໂອ້ ນ້ອງຮັງ. ພໍ່ນ້ອງຮັງເພິ່ນນະພີ່ນ້ອງເອີຍເນາະ ຢູ່ບ້ານອັນສະແລວນີ້ ເພິ່ນມາເອົາຜົວຢູ່ບ້ານສະແລວ. ຮູ້ແລ້ວ. ຮູ້ຢູ່ເນາະ. ໂດຍ ໂດຍ. ບ້ານດຽວກັນພີ່ນ້ອງເອີຍ ກັບອັນນະເມຍນ້ອງເຈືອງເພິ່ນເນາະ. ກໍມາພົບມາພໍ້ກັນ. ເອົ້າເນາະ ຄລິບນີ້ກໍມີແຕ່ໃຫ້ທາງຕູ້ພໍ່ເພິ່ນພັກຜ່ອນເດີເນາະ ຫາເຂົ້າຫານ້ຳສູ່ເພິ່ນກິນ ແລ້ວກໍຫາໝ່ອງຫຼັບໝ່ອງນອນໃຫ້ເພິ່ນມື້ແລງເນາະ. ເບິ່ງຊົມກັນໃໝ່ອີກຄລິບໜ້າ. ທາງໂຕໂລກໍຫາໃຜແດ່ແລ້ວນຳບ້ານ ຍັງບໍ່ໄດ້ໄປບໍ່? ຈັກໜ່ອຍດຽວອ້າຍຊິຕັດຜົມໃຫ້ເດີ ໂດຍ ເນາະ. ກັບອັນນະໝໍ ອັນນັ້ນນະໝໍ ນ້ອງຊາຍເຈົ້າຫັ້ນພີ່ນ້ອງເອີຍເນາະ. ຕັດຜົມຊົງຫຼໍ່ກ່ອນມື້ອື່ນ. ໂອ້ຍ ຜົມຍາວແບບນີ້ເນາະ ຂຶ້ນເຮືອນກໍຄົນກໍທ້ວງແລ້ວເນາະ. ໂດຍ. ພີ່ນ້ອງເອີຍ ເປັນຈັ່ງໃດພໍ່ ລູກເຂີຍຄົນນີ້ດີຢູ່ບໍ່? ລາວດີຢູ່ບໍ່? ດີແລ້ວ. ດີເດ້ ເນາະ ດີຢູ່ເນາະ. ໂດຍ. ພາກັນຮອດອັນນະພໍ່ຕູ້ ຮອດພໍ່ເຖົ້າແມ່ເຖົ້າຢູ່ພີ່ນ້ອງເອີຍເນາະ. ໂດຍ. ເອົາ ສະ ໂອເຄ ໄປປະກ່ອນສະ ຄລິບນີ້ ດຽວເບິ່ງຊົມກັນໃໝ່ອີກຄລິບໜ້າແລ້ວກັນ. ຄລິບນີ້ທາງຕູ້ພໍ່ຂອງນ້ອງບົວບານເພິ່ນເນາະ ລູກຕັ້ງຊື່ໃຫ້ເພິ່ນໃໝ່ ຊື່ດອກບົວບານ. ໂດຍ. ງາມຢູ່ບໍ່? ງາມຢູ່. ຊື່ກະບານວ່າຊັ້ນພີ່ນ້ອງເອີຍເນາະ. ທາງພໍ່ ໂດຍ ເພິ່ນຕັ້ງໃຫ້ລູກສາວ ແປພາສາລາວວ່ານີ້ເດ້ ກະບານ. ບໍ່ຮູ້ແຫຼະ. ບໍ່ມີຄວາມໝາຍເນາະ. ບໍ່ມີຄວາມໝາຍອັນນັ້ນນະ. ໄປເອີ້ນນີ້ໄດ້ ເອີ້ນກະບານ. ໂອ້ ຕະໂລະນີ້ ພາສາບ້ານເຮົານີ້ຄືຕະໂລະ ຕະໂລະຄືເຮັດອັນນະ ເຮັດສົ້ມ ເຮັດຕະໂລະອຶ່ງ ຕະໂລະຫຍັງໄວ້ຫັ້ນນະ. ເນາະ ແບບເຄື່ອງໝັກນະ ໂຕນີ້ເນາະ. ແບບຂອງໝັກຂອງດອງ ພາສາບ້ານເຮົາ ຕະໂລະອຶ່ງ. ແຕ່ວ່າພາສາທາງພີ້ຕະໂລະນີ້ຄືອີ່ຫຍັງເຈົ້າເວົ້າມື້ນະ ແບບ ນະ ປະໄນລຽວ ມູນມັງບໍ່? ແບບໄປກະມຸຍ ຜູ້ວ່າໂລກມູນມັງ ນີ້ກໍນະດອກເຮັດກະມຶງ ໃສ່ອັນນະ ຂອງມູນຂອງມັງເນາະ. ໂດຍ. ຊິ້ນອັນນະ ກິນຂອງ ກິນແນວມູນແນວມັງວ່າຊັ້ນ. ໂອ້ຍ ເພິ່ນກໍເລີຍຊື່ຕາມທຳມະຊາດເນາະ. ໂດຍ. ເອົາ ສະ ໂອເຄ ມີແຕ່ພາກັນໄປເອົາຂອງລົງຈາກລົດບາດນີ້ ມີອີ່ຫຍັງແດ່ໄປເບິ່ງນຳກັນອີກເນາະ. ໂດຍ. ໂອເຄ ໄປພີ່ນ້ອງເອີຍ ຄລິບນີ້ລາກ່ອນ ລາກ່ອນ. ເອົາ ສະບາຍດີເດີທຸກພໍ່ເດີ ສະບາຍດີເນາະ. ຢູ່ດີມີແຮງ ບັນຊວນ ບັນຊວນເນາະ. ເອົາ ພີ່ນ້ອງເອີຍເນາະ ເຫັນໜ້າເຫັນຕາຜູ້ເປັນພໍ່ເນາະ ຜູ້ມີພະຄຸນ ກະບໍ່ລືມເພິ່ນເດີເນາະ. ມີສຸກກິນດິບ ໄດ້ທຸກໄດ້ສຸກ ໄດ້ມັ່ງໄດ້ມີ ກະບໍ່ໃຫ້ລືມບຸນຄຸນພໍ່ເນາະ. ພໍ່ນີ້ຄືຜູ້ມີພະຄຸນແຫຼະພີ່ນ້ອງເອີຍເນາະ. ມີແຕ່ຜູ້ນີ້ແຫຼະເປັນພະໃນເຮືອນປະຈຳເຮືອນ ຍັງເຫຼືອຜູ້ດຽວຫັ້ນແຫຼະເນາະ. ແມ່ທີ່ເພິ່ນໄດ້ເສຍແລ້ວພີ່ນ້ອງເອີຍ ຜູ້ເປັນພໍ່ຫັ້ນແຫຼະ ເຮົາກໍຈົ່ງເບິ່ງແຍງເພິ່ນເນາະ. ຍາມເຮົາມີ ເຮົາກໍບໍ່ໃຫ້ລືມບຸນຄຸນເພິ່ນເດີເນາະ. ໂດຍ. ເອົ້າ ບ້ານນີ້ເອົາຜົວຢູ່ນີ້ກໍແມ່ມັນເສຍແລ້ວ. ເຮົາລ້ຽງແຕ່ຊ່ຳນີ້ກວ່ານີ້. ຊິແມ່ນ ເອົາຜົວ ລ້ຽງຕັ້ງແຕ່ນ້ອຍໆເນາະ. ແມ່ເສຍແຕ່ນ້ອຍ ເພິ່ນເປັນຫຍັງເມຍເຈົ້າຈັ່ງເສຍ? ເສຍກໍເສຍນັ້ນນະ ວ່າຈັກແນວໃດຈະເວົ້າຫັ້ນນະ. ເປັນໄຂ້ບໍ່? ໄຂ້ກໍອັນນັ້ນລູກ. ອໍ ເພິ່ນໄດ້ລູກ. ສຸກສາລາກໍມາຮອດແລ້ວ. ລຽວກົມນະ ປະ ໄມ້ປະກອບປະ ຍັງເສຍ. ແມ່ນວ່າແມ່ສຸກສາລານີ້ນັ້ນບໍ່ແມ່ນ. ປະ ໄມ້ປະກອບ ໝົດກຳນົດແລ້ວ ເນາະ. ເພິ່ນຖືມາສ່ຳນັ້ນເນາະ. ອາຍຸເພິ່ນມີສ່ຳນັ້ນ ສ່ຳນັ້ນ ເພິ່ນຢູ່ນຳໄດ້ສ່ຳນັ້ນເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກໍບໍ່ເປັນຫຍັງດອກເນາະພໍ່ເນາະ. ເພິ່ນອັນນັ້ນຈາກໄປແລ້ວກໍເຮົາລ້ຽງລູກນີ້ແຫຼະເນາະ. ລ້ຽງລູກລ້ຽງເຕົ້າ. ຄືຊິໄຫ້ແທ້ຕຸພໍ່ເນາະ ເປັນຫຍັງ? ຄ້ອຍນຳລູກບໍ່ ຄືຈັ່ງຊິໄຫ້ແທ້? ເວົ້າຄືຊິຊົງຊິໄຫ້ແທ້ພີ່ນ້ອງເອີຍ. ທັງຕຸພໍ່ເພິ່ນກໍຕື່ນຕັນເນາະພໍ່ເນາະ. ດີໃຈ ດີໃຈນຳລູກ. ເອົາ ໂອເຄຊະພີ່ນ້ອງເອີຍ. ເວົ້າຫຼາຍພໍ່ລາວຊິໄຫ້ແລ້ວຫັ້ນເນາະ ພີ່ນ້ອງເນາະ. ຖາມລາວຫຼາຍເນາະ ອັນຕະໂລະເນາະ. ໂດຍ ໂອເຄ ມີແຕ່ເບິ່ງແຍງເພິ່ນເດີ ຊັ້ນ ຫາເຂົ້າຫານ້ຳສູ່ເພິ່ນກິນເນາະ. ໂດຍ ໄປ.